ສຳບາຍດີພີ່ນ້ອງ, ຕອນນີ້ເຮົາກໍໄປສົ່ງຂອງອີກແລ້ວເນາະ. ລົດກໍບໍ່ຕິດປານໃດມື້ນີ້, ລົດໂລ່ງມັນເນາະ. ເປັນວັນຈັນແດ່ເຮົາ, ອີກຢ່າງໜຶ່ງກໍອອກສວຍແດ່ເນາະ, ມັນກໍຊິບໍ່ຕິດປານໃດ. ນີ້ກໍມາທາງອັນ ເດີມໍ ບາງກະປິເນາະ, ເຊັນທຣັນເດີມໍບາງກະປິ. ເພິ່ນກະ ລົດກະບໍ່ຕິດປານໃດເນາະພີ່ນ້ອງ, ເພາະວ່າເຂົາເຮັດທາງໃໝ່ ຖະໜົນໃໝ່, ຖະໜົນຫົນທາງກະກວ້າງຂວາງ. ແຕ່ເກົ່າເດີມໍບາງກະປິນີ້ອາດຊິຕິດເນາະພີ່ນ້ອງ, ຕອນນີ້ລົດກໍບໍ່ຕິດປານໃດ. ແຕ່ເກົ່ານີ້ມາທາງນີ້ມາບໍ່ໄດ້ເລີຍແຫຼະ ເພາະວ່າລົດຕິດ. ເພິ່ນສ້າງຖະໜົນ ລົດກໍຕອນແຕ່ເຊົ້າກໍຊິອາດຈະບໍ່ຕິດເນາະ, ຕອນແລງ ຕອນແລງຫ້າງເປີດ ຫຼືວ່າຕອນບ່າຍຫ້າງເປີດນີ້ໜ້າຊິຕິດເນາະ. ອັນນີ້ເພາະວ່າເຮົາມາແຕ່ເຊົ້າ ລົດກະບາງແດ່ເນາະ, ເລີຍທາງເດີມໍບາງກະປິມາ ລົດກະບໍ່ຕິດປານໃດ. ວ່າແຫຼະ ຂັບລົດຢູ່ກຸງເທບກໍຍາກໜ້ອຍໜຶ່ງນະພີ່ນ້ອງ, ຍາກເພາະຫຍັງ? ຍາກເພາະວ່າຫົນທາງຫຼາຍ ແລະກະເຮົາກໍບໍ່ຊິນເສັ້ນທາງແດ່, ບໍ່ລຶ້ງບໍ່ເຄີຍເສັ້ນທາງເລີຍເນາະ. ໄປຕາມ GPS ບອກ, ມັນບອກຈຸດໃດໄປບ່ອນນັ້ນແຫຼະ. ບາງທີກະມັນພາຫຼົງກະຫຼົງນະພີ່ນ້ອງເອີຍ, ສັນຍານບໍ່ດີກະ. ນີ້ຍັງທຳມະດາ, ຖ້າເຂົ້າໃນກຸງເທບ ທີ່ວ່າມີດວກດເວຫຼາຍກະ ມັນກະຊິຕິດເນາະ. ນີ້ຄືຊິບໍ່ຕິດປານໃດລົດ. ລະວັງລົດກະຫຼາຍ ຂັບກະຍາກ. ຄືຢູ່ບ້ານເຮົານີ້ນະເນາະ, ບ້ານເຮົາສະບາຍ ໄປເສັ້ນດຽວນີ້ ເພິ່ນຢາກລ້ຽວມາກະລ້ຽວມາໂລດ. ໂມໄຊ ອັນຕະລາຍສຸດຄືໂມໄຊ ຂັບລົດກຸງເທບ. ລົດຍົນ ລົດໃຫຍ່ນຳກັນນີ້ ບໍ່ຢ້ານປານໃດ ເພາະວ່າມັນໄປເລນໃຜເລນມັນ. ຢ້ານທີ່ສຸດຄືຢ້ານໂມໄຊ ລົດຈັກ ເຂົາຢາກລ້ຽວເຂົາກໍລ້ຽວໂລດ. ລົດໃຫຍ່ຄືກັນນີ້ບໍ່ຢ້ານເນາະ, ເປີດໄຟຕາລ້ຽວກໍລ້ຽວ. ກັບລົດຈັກນີ້ຢ້ານທີ່ສຸດ, ຢ້ານທີ່ສຸດຄືລົດຈັກເນາະ, ເວລາຢາກແຊງຢາກຫຍັງນີ້ກະ ລົດຈັກເພິ່ນຊິມາຕາມຊອກ ຕາມຊອກ ຕາມທີ່ເຮົາອາດຊິບໍ່ເຫັນ, ຕ້ອງແນມເບິ່ງຄັກເນາະ. ນີ້ກໍຂັບໄປເລື້ອຍໆ ພີ່ນ້ອງ, ມາກັນສອງຄົນ ຖ້າວ່າໜັກ ບໍ່ເຮັດງານກໍໜັກເນາະ, ເມື່ອຍແດ່ພີ່ນ້ອງ. ເຮັດຈັ່ງໃດຊະ ມາຈາກບ້ານມາໄກກໍຕ້ອງສູ້ເນາະ, ເພາະວ່າຄົນເຮົາຕ້ອງມາໃນເຖິງຈຸດໆນີ້ແລ້ວ ຖືວ່າຊິກັບບ້ານກະ ຂໍໃຫ້ມີທີ່ໄປທີ່ມີໄປເລີຍເນາະ. ກັບ ມາເສັ້ນທີ່ເຮົາມາວັນນັ້ນ. ຕິດ. ໂອ້ ໜາເລີຍ. ຕິດເສີຍ. ມີໜ້າຂຶ້ນມາເລີຍ. ມັນມີຍັງໄງວະທາງນີ້? ຈະມີຕິດ.